ໄປໃສກັນເບິດລະມື້ນີ້? ຮ້ອງມາເບິດທຸກຄົນດູຫາ. ແມ່ ໄປເລີຍ. ໄປນັ່ງຢູ່ເຮືອນພຸ້ນ. ມື້ນີ້ມີຂ່າວດີເດີ. ໂດຍ. ໄປ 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 ຊິມາແຈ້ງ. ຂ່າວດີຫຍັງນໍ ຊິດີໃຈຢູ່ບໍ່ນີ້? ດີໃຈ ດີໃຈຫຼາຍໆ. ວ່າຍັງບໍ່ໄດ້ຮູ້ກໍດີໃຈຫຼາຍໆແຫຼະ. ພີ່ນ້ອງເອີຍ ກະຊິໄດ້ມາແຈ້ງເພິ່ນເນາະພີ່ນ້ອງ. ນ້ອງໆເພິ່ນຄົງຊິດີໃຈເນາະ ວາລະນີ້ກະດີໃຈຄືກັນເນາະພີ່ນ້ອງເອີຍ. ພໍຜູ້ໃຫຍ່ເພິ່ນໂທມາບອກຂ່າວກໍ ໂອ້ ດີໃຈນຳຊຸເພິ່ນພີ່ນ້ອງເອີຍນະ. ກໍເປັນຂ່າວດີແຫຼະເນາະ. ສະບາຍດີແມ່ມາໄລ. ສະບາຍດີ. ສະບາຍດີມາອີກທີໜຶ່ງ. ໂດຍ ສະບາຍດີເນາະ. ເປັນໃດ ໄດ້ແບ້ມາໃໝ່? ໂອ້ຍ ກໍດີໃຈຫຼາຍໆ. ດີໃຈຫຼາຍໆ. ແຕ່ເຊົ້ານີ້ໄປຕັດຫຍ້າໃຫ້ມັນກິນ. ຕັດຫຍ້ານະ. ໂດຍ. ມັນກໍກິນດີຢູ່ບໍ່? ກິນດີ. ລູກມັນກໍລອງປ່ອຍເບິ່ງ ຫຼືວ່າໃດ? ປ່ອຍ ລູກມັນປ່ອຍ ບໍ່ໄດ້ປູກ ແມ່ຕົວໜຶ່ງປ່ອຍ. ລູກທີສອງແມ່. ແມ່ນແຫຼະ. ກໍມື້ອື່ນນະຈະລອງປ່ອຍອີກແມ່ໜຶ່ງກໍ ຖ້າບໍ່ໄປກໍ ລ້ຽງແຖວໃນໃກ້ນີ້ແຫຼະເນາະ. ໂດຍ. ໄລ່ເຂົ້າປ່ານີ້. ໂດຍ. ແຕ່ວ່າມື້ນີ້ກໍຈະພາລູກຫາເຫັດ ແລ້ວເພິ່ນກໍຍັງມີວຽກ ຕິດວຽກຢູ່. ຕິດວຽກອັນນ່າ. ໂດຍ. ລວມເນາະ. ລວມ. ວຽກອັນນ່າໝູ່ບ້ານພີ່ນ້ອງເອີຍ. ໂດຍ. ຂາດບໍ່ໄດ້ໄດ້ວຽກຕົວນີ້ເນາະ. ຂາດບໍ່ໄດ້. ເພາະວ່າລູກເຮົາກໍໄດ້ໄປຮຽນຢູ່ຫັ້ນເນາະ. ໂດຍ. ມື້ນີ້ກໍຊິມາກ່ຽວກັບອັນເລື່ອງຮຽນຫັ້ນແຫຼະເດີ. ໂດຍ. ກໍຄືທາງອັນຜູ້ໃຫຍ່ເພິ່ນກໍຄືທາງ ຄືຊິຈື່ໄດ້ຢູ່ດອກເນາະ. ໂດຍ. ຮູ້ບໍ່ຜູ້ໃດເນາະ ຜູ້ທີ່ເຮັດຊື້ດິນໃຫ້ເຈົ້າອະ? ແມ່ມາທຸ. ດີໃຈ. ໂອ້ ດີໃຈຫຼາຍໆ. ດີໃຈນຳ. ນັ້ນແຫຼະ. ໂອ້ ດີໃຈຫຼາຍໆ. ດີໃຈເນາະ. ໂດຍ. ແມ່ມາທຸເພິ່ນອັນນ່າ ເພິ່ນເຫັນແລ້ວວ່າຊຸມເຈົ້າບໍ່ມີຊຸດນັກຮຽນເນາະ. ໂດຍ. ເພິ່ນໃຫ້ຊື້ຄົນລະສອງຊຸດຜູ້ໃດ. ໂດຍ. ມີກະເປົາ ມີປຶ້ມ ມີມິກ. ໂດຍ. ດີໃຈເດີ. ດີໃຈ. ດີໃຈນຳ ຕັ້ງໃຈຮຽນເດີ ທີ່ສຳຄັນ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງຄອບຄົວພໍ່ລູກຫ້າຄືເກົ່າເນາະ ພີ່ນ້ອງເນາະ. ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ ເບິດສູ່ໝູ່ສູ່ບ່ອນ ພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເນາະ. ມື້ນີ້ເນາະ ທາງບ່າວຫຼ້າກະຊິໄດ້ເຂົ້າມາອັບເດດເນາະ ແລະກະແຈ້ງຂ່າວດີເພິ່ນເນາະ ພີ່ນ້ອງເອີຍ. ພຸ້ນ ທາງຄອບຄົວລູກເຕົ້າເນາະ ພໍ່ແມ່ເພິ່ນກະພາກັນເຮັດພາລະກິດເນາະ ກະຄືລ້ຽງແບ້ເນາະ ພີ່ນ້ອງເອີຍ. ບາດນີ້ພໍມີແບ້ເຂົ້າມາແລ້ວ ເພິ່ນກະຫາຕົ້ນມົງຕົ້ນໄມ້ມາໃຫ້ເນາະ ມາໃຫ້ແບ້. ໂອ້ ພຸ້ນ ທາງຄອບຄົວເພິ່ນກະດຸໝັ່ນຂະຫຍັນເນາະ ສົມກະຢາກໄດ້ຢູ່ ພີ່ນ້ອງເອີຍ. ພຸ້ນ ຫາກິ່ງມົງກິ່ງໄມ້ເອົາມາໃຫ້ແບ້. ປາໂທ້ ໄປເອົາຫຍັງມາໃຫ້ມັນກິນຫານ້ອງລຸ້ຍ ນ້ອງຊຸ້ຍ? ສະບາຍດີລູກ. ຕົ້ນອັນນີ້ມັນກິນບໍ່ແບ້? ກິນ. ກິນນະ. ໂອ້ ໄປຫາແຕ່ເຊົ້າພຸ້ນ. ພຸ້ນ ນ້ອງສີພະຈັນ. ສະບາຍດີ ນ້ອງສີພະຈັນ. ສະບາຍດີ ນ້ອງເພັດໝອນ. ໄປ ໂອ້ ຕັກນ້ຳມັນກິນພ້ອມ. ໂອ້ ດີ ດີ ດີ. ມັນກິນຢູ່ບໍ່ເກືອ? ກິນເນາະ. ນີ້ໃບບັກຂາມຕະກີ້ເນາະ ຕັດຖິ້ມ. ໂອ້ ພຸ້ນນ້ອງລຸ້ຍ. ປາໂທ້ ແບ່ງກັນລ້ຽງຄົນລະໂຕເລີຍ. ດີ ດີ ດີ. ພີ່ນ້ອງເອີຍ ແບ້ກະເອົາ ເອົາ ເອົາ ເອົາ. ມາພີ້ນ້ອງລຸ້ຍ. ໄປໃສລະແມ່ເດ້ພຸ້ນ? ໂອ້ ຜູ້ ແມ່ປ້ານຄະນາ. ໂອ້ ປ້ານຄະນາ. ໂດຍ. ພຸ້ນ ພີ່ນ້ອງເອີຍ ລັກຄະນາກັບລູກເພິ່ນ. ພໍ່ໄດ້ສາໄປທາງໃດ? ພໍ່ໄປເອົາໄມ້ໄປເຮັດໂຮງຮຽນ. ເອີ ໄປເອົາໄມ້ເຮັດໂຮງຮຽນ. ໂດຍ. ຄືວ່າມື້ນີ້ໄປເຮັດວຽກລວມ. ໂດຍ. ແລະເພິ່ນສ້ອມແຊມໂຮງຮຽນເນາະ. ໂດຍ. ໂອ້ ທາງໝູ່ບ້ານມີການສ້ອມແຊມໂຮງຮຽນເນາະ. ໂດຍ. ໂອ້ ທາງນາຍບ້ານເພິ່ນ ພາລູກບ້ານສ້ອມແຊມໂຮງຮຽນເນາະ. ໂດຍ. ເພື່ອຈະໄດ້ເປີດເທີມເນາະ. ໂດຍ. ເອີ ດີ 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 ເພິ່ນເຮັດໄປຊີ້ທຸກປີພີ່ນ້ອງເອີຍ ເວລາໃກ້ຊິເປີດເທີມເນາະ ຍັງອີກປະມານທິດໜຶ່ງສອງທິດເນາະ ເພິ່ນກໍຊິໄດ້ພາກັນລົງມືເຮັດໂຮງຮ່ຳໂຮງຮຽນເນາະ. ໂດຍ. ຄືວ່າສ້ອມແຊມເນາະ. ວ້າ ໄປໃສກໍເບິດແລ້ວມື້ນີ້ ຮ້ອງມາເບິດທຸກຄົນດູຫາ. ແມ່ ໄປເລີຍ. ເອີ ໄປນັ່ງຢູ່ເຮືອນພຸ້ນ ມື້ນີ້ມີຂ່າວດີເດີ. ໂດຍ. ເອີ ໄປ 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 ຊິມາແຈ້ງ ຂ່າວດີຫຍັງນໍ ຊິດີໃຈຢູ່ບໍ່ນີ້? ດີໃຈ ດີໃຈຫຼາຍໆ. ວ້າ ຍັງບໍ່ໄດ້ຮູ້ກໍດີໃຈຫຼາຍໆແຫຼະ. ຟ້າ ພີ່ນ້ອງເອີຍ ກະຊິໄດ້ມາແຈ້ງເພິ່ນເນາະພີ່ນ້ອງ ນ້ອງໆເພິ່ນຄົງຊິດີໃຈເນາະ ວາລະນີ້ກະດີໃຈຄືກັນເນາະພີ່ນ້ອງເອີຍ. ພໍຜູ້ໃຫຍ່ເພິ່ນໂທມາບອກຂ່າວກໍ ໂອ້ ດີໃຈນຳຊຸເພິ່ນພີ່ນ້ອງເອີຍເນາະ ກໍເປັນຂ່າວດີແຫຼະເນາະ. ເພິ່ນ ແມ່ເພິ່ນ ນ້ອງມືດ ປ້ານບໍ່? ປ້ານຄົນດຽວເພິ່ນນັ້ນນະ. ໂດຍ. ເພິ່ນບໍ່ມາບໍ່? ພຸ້ນພີ່ນ້ອງເອີຍ ປ້ານຄົນດຽວຍັງງອມໆຢູ່. ຍັງບໍ່ຢາກຈະເຂົ້າຢູ່. ໂອ້ ນ້ອຍໆນະ ພຸ້ນ ພຸ້ນ ສັບກໍເປັນເນາະ ພຸ້ນ. ໂດຍ. ປໍ ໄງ່ດິນພີ່ນ້ອງເອີຍ ພຸ້ນ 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 ເຮັດຄົນດຽວກໍເປັນໄອ້ບາດນີ້. ເອີ ສະບາຍດີແມ່ມາໄລ. ສະບາຍດີ. ສະບາຍດີໃໝ່ອີກທີໜຶ່ງ. ໂດຍ ສະບາຍດີເນາະ. ໂດຍ. ເປັນໃດ ໄດ້ແບ້ມາໃໝ່? ໂອ້ຍ ກໍດີໃຈຫຼາຍໆ ດີໃຈຫຼາຍໆ. ແຕ່ເຊົ້ານີ້ໄປຕັດຫຍ້າໃຫ້ມັນກິນ. ຕັດຫຍ້ານະ. ໂດຍ. ມັນກໍກິນດີຢູ່ບໍ່? ກິນດີ. ເອີ ລູກມັນກໍລອງປ່ອຍເບິ່ງ ຫຼືວ່າໃດ? ປ່ອຍ ລູກມັນປ່ອຍ ບໍ່ໄດ້ປູກ ໄອ້ແມ່ຕົວໜຶ່ງປ່ອຍ. ເອີ ປູກທີ່ສອງແມ່. ເອີ ແມ່ນແຫຼະ. ກໍມື້ອື່ນນະຈະລອງປ່ອຍອີກແມ່ໜຶ່ງກໍ ເອີ ຖ້າບໍ່ໄປກໍ ລ້ຽງແຖວໃນໃກ້ນີ້ແຫຼະເນາະ. ໂດຍ. ໄລ່ເຂົ້າປ່ານີ້. ໂດຍ. ຫາກແບ້ມັນເປັນໃດ ແບ້ມັນຢາກກິນເຂົ້າບໍ່ ຫຼືໃດ? ແບ້ມັນຢາກກິນເຂົ້າ. ມັນຫິວເນາະ. ມື້ວານນີ້ມັນບໍ່ໄດ້ກິນເບິດມື້ເດ້ ມື້ວານມັນມາ. ແມ່ນ ມື້ວານ ຫຼືແນວໃດ? ບໍ່ໄດ້ກິນໝົດມື້. ແຕ່ກໍລະມັດລະວັງລ້ຽງເອົາກ່ອນແຫຼະຊ່ວງນີ້ເດີ. ໂດຍ. ກໍປູກໄວ້ແຖວນີ້ແຫຼະ ແລ້ວກໍໄປຫາກິ່ງໄມ້ມາໃຫ້ມັນກິນເນາະ. ໂດຍ. ມື້ຄືນນີ້ເອົານອນໃນໃສມື້ຄືນນີ້? ນອນຢູ່ຕາລາງ. ເອີ ມັນກໍນອນດີຢູ່ເນາະ. ໂດຍ. ເອີ ພີ່ນ້ອງເອີຍ ແຕ່ວ່າມື້ນີ້ກໍຈະພາລູກຫາເຮັດ ແລ້ວເພິ່ນກໍຍັງມີວຽກ ຕິດວຽກຢູ່. ເອີ ຕິດວຽກ ໂດຍ ເປັນ ລວມເນາະ ລວມ ວຽກໝູ່ບ້ານພີ່ນ້ອງເອີຍ. ໂດຍ. ຂາດບໍ່ໄດ້ໄດ້ວຽກຕົວນີ້ເນາະ. ຂາດບໍ່ໄດ້ ເພາະວ່າລູກເຮົາກໍໄດ້ໄປຮຽນຢູ່ຫັ້ນເນາະ. ໂດຍ. ມື້ນີ້ກໍຊິມາກ່ຽວກັບເລື່ອງຮຽນຫັ້ນແຫຼະເດີ. ໂດຍ. ກໍຄືທາງຜູ້ໃຫຍ່ເພິ່ນກໍຄືທາງ ຄືຊິຈື່ໄດ້ຢູ່ດອກເນາະ. ໂດຍ. ຮູ້ບໍ່ຜູ້ໃດເນາະ ຜູ້ທີ່ເຮັດຊື້ດິນໃຫ້ເຈົ້ານະ? ແມ່ມາທຸ. ເອີ ດີໃຈ ໂອ້ ດີໃຈຫຼາຍໆ ດີໃຈນຳ. ເອີ ນັ້ນແຫຼະ. ໂອ້ ດີໃຈຫຼາຍໆ ດີໃຈເນາະ. ໂດຍ. ແມ່ມາທຸເພິ່ນ ເພິ່ນເຫັນແລ້ວວ່າຊຸມເຈົ້າບໍ່ມີຊຸດນັກຮຽນເນາະ. ໂດຍ. ເອີ ເພິ່ນໃຫ້ຊື້ຄົນລະສອງຊຸດຜູ້ໃດ. ໂດຍ. ມີກະເປົາ ມີປຶ້ມ ມີມິກ. ໂດຍ. ດີໃຈເດີ. ດີໃຈ ດີໃຈນຳ ຕັ້ງໃຈຮຽນເດີ ທີ່ສຳຄັນ. ໂດຍ. ຕັ້ງໃຈຮຽນ. ໂດຍ. ເຮັດໃຫ້ເພິ່ນເບິ່ງເດີ. ໂດຍ. ກໍຖືວ່າເປັນຂ່າວດີເນາະ. ໂດຍ. ດີໃຈຫຼາຍ ໆ ກະເພິ່ນຝາກເງິນມາແລ້ວເດີ. ໂດຍ ອ້າຍ ແຕ່ວ່າໃຫ້ຊຸມເຈົ້າວ່າງກ່ອນເນາະ ຫຼືວ່າແນວໃດ? ເພາະວ່າ ໂດຍ ທາງວາລະກໍສົ່ງສະລິບເງິນໄປເອົາຢູ່ທະນາຄານ ແຕ່ເພິ່ນຍັງບໍ່ວ່າງ ຟັງເບິ່ງອີກມື້ອື່ນເນາະ. ໂດຍ. ມື້ອື່ນຫຼືມື້ຮືເນາະ. ໂດຍ. ຖ້າວ່າເງິນມາແຫຼະ ວາລະກໍຊິໃຫ້ຊຸມເຈົ້າອອກໄປພຸ້ນແຫຼະ ໄປເລືອກເອົາເອງເດີ. ໂດຍ. ໄປເລືອກເອົາເອງເລີຍ ຄົນລະສອງໂຕເດີ. ໂດຍ. ເສື້ອສອງໂຕ ສົ້ງສອງໂຕເນາະ. ໂດຍ. ດີໃຈນຳ ບາດນີ້ຊິໄດ້ປຶ້ມແລ້ວ. ດີໃຈຫຼາຍໆ. ຍັງອີກຈັກມື້ນີ້ ນັບດູ ຍັງອີກຈັກມື້ຊິເປີດໂຮງຮຽນນີ້? ວັນທີ ປະມານ 5 ມື້ບໍ່? ວັນທີ 27 ຈະບໍ່ມື້ນີ້ 27 28 29 30 31. ຍັງອີກ 5 ມື້ແລ້ວ ວັນທີ 1 ເນາະ. ໂດຍ. ໃຫ້ 5 ມື້ ຕຽມຕົວໄວ້ເນາະ. ຕຽມຕົວໄວ້. ໃຜຊິລ້ຽງແບ້ບາດນີ້? ແມ່ເນາະ. ແມ່ລ້ຽງແບ້. ມາໂຮງຮຽນກໍຊ່ອຍແມ່ຄືເກົ່າເດີ. ໂດຍ. ໂດຍ. ຕັ້ງໃຈຮຽນ. ໂດຍ. ເຮັດສະໝອນກໍ ປ.1 ບໍ່? ໂດຍ. ປ.2 ແມ່ນປີນີ້? ປ.1. ຫາກໍຊິເຂົ້າປີນີ້ນະ ຫຼືວ່າບໍ່ທັນໄດ້ເຂົ້າເລີຍ? ເຂົ້າ ເຂົ້າ 2 ປີແລ້ວ. ຫັ້ນ ຍັງຢູ່ ປ.1 ຢູ່ນະ ບໍ່ໄດ້ຕັ້ງໃຈຮຽນບໍ່ຊະ? ເຈົ້າເດ້ຊະ? ປ.2. ຫັ້ນເດ້ ປ.3 ມັນກໍຕ້ອງ ປ.2 ກໍຕ້ອງ ປ.3 ແຫຼະປີນີ້ ຮອດບໍ່ລະນ້ອງຊຸຍ? ໜ້າຈະຂຶ້ນ ປ.3 ແຫຼະນ້ອງຊຸຍ. ວ່າໄດ້ໄປໂຮງຮຽນເດີ ສະໝ່ຳສະເໝີເດີ ໃຫ້ມັນໄດ້ຂຶ້ນຄູ່ປີເດີ. ໂດຍ. ແຕ່ວ່າໄດ້ຢູ່ເນາະ ອັນນັ້ນ ການຮຽນການຫຍັງກະເນາະ. ໂດຍ. ບົດຖອກບົດທ່ອງໄດ້ຢູ່ເນາະ. ໂດຍ. ພາສາລາວໄດ້ຢູ່ເນາະ. ໂດຍ. ທ່ອງໄດ້ເນາະ. ໂດຍ. ກ ໄກ່ໄດ້ຢູ່ບໍ່? ກ ໄກ່ ໄດ້ເນາະ. ໄດ້. ກ ໄກ່ເນາະ. ລຸຍໆ ໄດ້ບໍ່ລະ ກ ໄກ່ນີ້? ລອງທ່ອງເບິ່ງດູຈັກບາດໄດ້. ກ ໄກ່. ກ ໄກ່ ຕັ້ງແຕ່ ກ ໄກ່ ຂ ໄຂ່ ງ ງົວ ໄປຊັ້ນນະ. ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ຈ ເສືອ ຊ ຊ້າງ ຍ ຍຸງ ຍ ເດັກ ຕ ຕາ ຕ ທຸງ ຕ ທຸງ ນ ນົກ ວ ແບ້ ປ ປາ ປາ ປ ພົນ ປ ພູ ປ ໄພ ມ ແມວ ຍ ຢາ ລ ລາ ລ ລິງ ວ ວີ ຫ ຫານ ອ ໂອ ຫ ເຮືອນ. ນ້ອງ ອັນນ່າ ນ້ອງສີພະຈັນໄດ້ເນາະ ແຕ່ວ່ານ້ອງລຸຍນີ້ໄດ້ບໍ່ແຫຼະ? ນ້ອງຊຸຍນີ້ບໍ່ໄດ້ເນາະ. ໄດ້ຢູ່ແມ່ນບໍ່? ຫາກຂີ້ອາຍ. ບໍ່ເກັ່ງ. ໂດຍ. ຫາກພໍໄດ້ແມ່ນບໍ່? ຂຽນຕົວ ກ ໄດ້ຢູ່ບໍ່? ເອົາ ຂຽນຊື່ເຈົ້າຂອງດູ ເອົາ ໃຜຂຽນຊື່ເຈົ້າຂອງໄດ້ ເອົາ. ຂ້ອຍບໍ່ເປັນ. ແນ່ ແຍ່ແລ້ວ ຂຽນບໍ່ເປັນນີ້. ລອງຂຽນດູຊື່ເຈົ້າ ຊື່ເຂົ້າໂຮງຮຽນເຈົ້າຫັ້ນແຫຼະ. ຊື່ຫຍັງຊື່ເຂົ້າໂຮງຮຽນນະ? ຮະ? ນ້ອງຫຍັງຊື່ເຂົ້າໂຮງຮຽນ? ນ້ອງຊຸຍ. ນ້ອງຊຸຍຄືກັນເນາະ. ຂຽນດູນ້ອງຊຸຍ. ຂຽນເດີ. ບໍ່ເປັນຊ້ຳ ນ້ອງຊຸຍບໍ່ເປັນ. ນ້ອງລຸຍໄດ້ຊ້ຳ ບໍ່ເປັນຊ້ຳ. ລອງຂຽນດູໃນຂີ້ດິນກໍໄດ້. ເອົ້າ ຄືຊິເປັນຢູ່ນ້ອງລຸຍເນາະ. ນ້ອງສີພະຈັນກໍເປັນເນາະ. ນາງເນາະນະ. ໂດຍ. ນາງລຸຍ. ແມ່ນນະ ນາງລຸຍນະ. ນາງລຸຍ. ນາງລະແຫຼະນະ ນາງລະນະ ບໍ່ແມ່ນນາງລຸຍ. ຂຽນຊື່ຕົວເອງຜິດແລ້ວ. ມັນຕ້ອງໃສ່ອັນນັ້ນເດີ. ຕົວ ລ ເຈົ້າຫາໃສ່ຕົວ ລ ເອົາ ຂ້ອຍຊິບອກ. ໃສ່ຕົວ ລ ກ່ອນ. ຕົວ ລ ລິງ ສະຫຼະອຸ ບັດນີ້ ສະຫຼະອຸ. ບໍ່ ສະຫຼະອຸຢູ່ໃສ? ສະຫຼະອຸ ສະຫຼະອຸຢູ່ລ່າງຫັ້ນ. ບໍ່ ສະຫຼະອຸນະ ສະຫຼະອຸມັນເປັນແບບນີ້ ມັນຂີດແບບຊີ້ຊື່ໆນີ້. ເອົາ ຄືວ່າລຸຍເນາະ ນີ້ ນີ້ ນີ້ມາແລ້ວຄັບ. ເອົາຂຽນໃໝ່ ເອົາ ຫາໄມ້ມາຂຽນດີໆດູ ເອົາ. ໂອ້ຍ ແລ້ວວ່າລູກບໍ່ ມາ ມາ ມາ. ຂຽນດີໆ ເອົາໄມ້ມາຂຽນ ເອົາດູ. ຊິບອກໃຫ້ນີ້ ແຕ່ນ້ອງຫຍັງໂຕນີ້ຫະ? ສີພະຈັນ. ນ້ອງສີພະຈັນ. ດຽວຊິອ່ານໃຫ້ເບິ່ງ ຂຽນດູເຈົ້າ. ໄດ້ຢູ່ນາງ ເອົາ ສະແດງວ່າບໍ່ເກັ່ງເດ້ນີ້ເນາະ. ຕົວ ນ ຖືກ ເອົາ ຕົວ ນ ຕົວ ງ ງ ງົວ ຊິຍາວ ຕົວ ລ ບັດນີ້ ສະຫຼະ ຂອດຫົວແດ່ນະຫະ ຂອດຫົວມັນກ່ອນ. ແຫຼະ ເປົ່າໃສ່ກັນລະບາດນີ້ພີ່ນ້ອງ. ຕົວ ຍ ບັດນີ້ໃສ່ ຍ ຍຸງ ນາງລຸຍ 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 ລຸຍ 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 ລຸຍ. ມັນຕ້ອງໃສ່ອັນໄມ້ ອັນນັ້ນໄດ໋ ໄມ້ຕີ ໄມ້ຈັກກະວານນີ້. ອັນນີ້ ຖ້າມັນຍັງບໍ່ແລ້ວເດ້ນີ້ ນາງລຸຍນີ້. ແລ້ວກໍຕ້ອງໃສ່ໄມ້ກັງອັນນັ້ນອີກ ໄມ້ຕີອີກນີ້. ໃສ່ເທິງນີ້ ໄມ້ຕີແບບນີ້ ມັນຕ້ອງເປັນລຸຍນີ້. ເອົານີ້ ນີ້ ນີ້ ສະຫຼະອຸ ແລະ ສະຫຼະ ນີ້ ສະຫຼະອຸນີ້. ເອົາ ນີ້ນາງລຸຍນີ້ເນາະ ຕົວ ຍ ນີ້ເດີ. ນາງລຸຍນີ້ຖືກ. ຂຽນຊື່ຕົວເອງ ຈຳໄວ້ເດີບັດນີ້ເດີ. ເຫັນບໍ່ ເບິ່ງຂອງເຈົ້າໄດ້ຊື່. ໃນໃສນາງສໍຊື່ນີ້ ສະລະອີເຈົ້າຢູ່ໃສສະ? ຫຶ? ບໍ່ ສະລະອີຕ້ອງໃສ່ຕົວເທິງພີ້ ຕົວສໍພີ້. ນາງສີ ສະລະອີ ນາງສີແຫຼະ ນາງສີ ນັ້ນນະ ດຶງຫົວອອກມາ ສະລະອີ ດຶງຫາງອອກ ນາງສີປະນະ ນາງສີປະຈັນ. ປະຈັນນີ້ກໍບໍ່ຖືກນີ້ ນາງສີ ທິດເດີ ເພິ່ນຂຽນ ນາງສໍປະຈະ ປະຈະ ບໍ່ຖືກ ມັນຕ້ອງໃສ່ຕົວນໍ. ບໍ່ ຕົວຈໍຖືກ ສະລະອະຫັ້ນບໍ່ແມ່ນນັ້ນ ສະລະອະແຫຼະນະ ຕົວນໍ. ສະລະອັນ ສະລະອັນນະ ກໍຄືໄມ້ກັງ ໄມ້ກັງ ໃສ່ໄມ້ກັງ. ບໍ່ ພີ້ ພີ້ ຕົວຈັນພີ້ ໄມ້ກັງ ຫັນ ຫັນຫຼັງຂຶ້ນ ບໍ່ ໄມ້ກົງຕົວນະ. ນັ້ນແຫຼະ ນາງສີປະຈັນນີ້ຖືກວ່າຊີ້. ໂອ້ ສະແດງວ່າຊື່ຕົວເອງກໍຍັງບໍ່ຖະໜັດເນາະ. ໂດຍ. ເອົາ ບັດນີ້ຂຽນ ຕັ້ງໃຈເດີ ໄດ້ປຶ້ມໄດ້ສໍແຫຼະ. ໂດຍ. ອັນນ່າ ຂາດເຂີນແຮງແມ່ນບໍ່? ໂດຍ. ບໍ່ຄ່ອຍໄດ້ໄປເນາະ. ໂດຍ. ໃນຊ່ວງທີ່ເຂົ້າໂຮງຮຽນກໍໄດ້. ໂດຍ. ຫາເງິນຫາຄຳ ຊື້ເຂົ້າຊື້ນ້ຳເນາະ. ໂດຍ. ປີກາຍນີ້ກໍໄດ້ເຂົ້າ ໄດ້ໄປໂຮງຮຽນຢູ່ ເປີດເທີມອີ່ຫຍັງກໍໄດ້ ໄປຢູ່ເນາະ. ໄປ. ແຕ່ວ່າຂຽນໃຫ້ມັນຖືກເດີ ບັດນີ້ເດີ. ໂດຍ. ຕົວເຈົ້ານະ ມາພີ້ຊິບອກ. ພີ່ນ້ອງເອີຍ ນ້ອງຊຸຍ ຕົວສໍ ຂຽນໂລດ. ຫົວບໍ່ເປັນອີກບັດນີ້. ໃສ່ນາງ ນາງ ໃສ່ນໍນາງກ່ອນ. ຕົວນໍກໍໄດ້ພີ່ນ້ອງ. ໄປ ບັດນີ້ຕັ້ງໃຈຮຽນເດີ. ພີ່ນ້ອງເອີຍ ນ້ອງໆເພິ່ນກະຫັດຂຽນຊື່ເຈົ້າຂອງລະບາດນີ້. ໄປໂຮງຮຽນເພິ່ນຂຽນໃຫ້ເອງບໍ່ ຫຼືແນວໃດ? ຂຽນເອງ. ເພິ່ນກໍໄດ້ວ່າຫັດຂຽນຊື່ເຈົ້າຂອງກ່ອນ. ອັນນີ້ຊິຂຽນໃຫ້ເບິ່ງເດີ ເບິ່ງ ເອົາມິກມາ ໄມ້ ເອົາໄມ້ ໄມ້ ນັ້ນແຫຼະ ໄມ້ ນີ້ເນາະ ພີ່ນ້ອງເອີຍ ນີ້ຊິສອນນ້ອງໆເພິ່ນກ່ອນ ມື້ນີ້ກ່ອນຊິເປີດເທີມ. ນາງເນາະ ນີ້ ນາງນີ້ເນາະ ນີ້ ຕົວງໍເດີນີ້ ສະຫຼະອານີ້ ຕົວນໍນີ້ເດີ ຕົວນໍ ນາງ ນາງສຸຍນະ ຕົວສໍນີ້ເນາະ ສໍເສືອນີ້ ສະຫຼະອຸໃສ່ນີ້ເດີ ຕົວຍໍຍຸງນີ້ ນາງສຸຍນີ້ເດີ. ຈັ່ງຊີ້ແຫຼະ ພາສາລາວເດີ ຈຳໄວ້ເດີນີ້ ນາງສຸຍເດີ ຊື່ເຈົ້າເດີນີ້. ສະຫຼະອຸກ່ອນໃສ່ ຕົວຍໍຍຸງນີ້ ນີ້ກໍເປັນສຸຍ ນາງສຸຍເນາະ. ໄດ້ປຶ້ມມາກ່ອນ ຊິຂຽນຊື່ໃຫ້ເດີ. ຕື່ນເຕັ້ນນຳ ຊິໄດ້ຊຸດໃໝ່. ເປັນຈັ່ງໃດຄວາມຮູ້ສຶກຊິໄດ້ຊຸດໃໝ່ແຫຼະ ນ້ອງສີພະຈັນ? ດີໃຈຫຼາຍ ເນາະ ດີໃຈ. ໂອ້ຍ ຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍ ທາງວາລາກໍດີໃຈ ດີໃຈນຳເດີ. ໂດຍ. ແລກໆກໍຄິດວ່າຊິ ໂອ້ຍ ຊິໄດ້ໄປອັນນ່າ ຊຸດແບບຊີ້ແຫຼະເນາະ. ໂດຍ. ປົກກະຕິກໍໄປຊຸດແບບຊີ້ຄູ່ປີບໍ່? ໂດຍ ປີແບບນີ້ແຫຼະ. ບໍ່ມີເສື້ອຂາວນຳເຂົານະ? ຊິໄດ້ເປັນຄັ້ງແລກເດ້ນີ້ເນາະ. ໂດຍ. ເສື້ອຂາວກັບອັນນ່າ ຊຸດນັກຮຽນເນາະ. ໂດຍ. ກະປອກກະເປົາ ຖ້າໄດ້ມາແລ້ວບົວລະບັດເດີ. ໂດຍ. ບົວລະບັດ ຄືສອງໂຕເນາະ. ໂດຍ. ຕອນແລງມາເຮົາໃສ່ ແລ້ວກະຊັກໄວ້ໂລດຕອນແລງຫັ້ນ ແລ້ວກະມັນ ເຜື່ອມັນຊິແຫ້ງກະໃສ່ໂຕ ມັນມີສຳຮອງເດ້. ໂດຍ. ຄົນລະສອງໂຕ ແມ່ນບໍ່ແຫຼະ? ໂດຍ. ມາແຕ່ລະຄົນຕ້ອງຊັກໄວ້ໂລດເດີ. ໂດຍ. ຢ່າໃຫ້ມັນເປື້ອນເນາະ. ໂດຍ. ເອົາ ອັນນ່າ ຂອບບຸນຂອບຄຸນເພິ່ນແດ່ເດີ ໂດຍ ທາງເອື້ອຍມັດທຸເດີ ໂດຍ ເອົາ ຂອບບຸນຂອບຄຸນ ຂອບຄຸນຫຼາຍໆເດີແມ່ມັດທຸ ທີ່ຊ່ວຍເປັນກຳລັງໃຈ ຄວາມເຈັບຢ່າໃຫ້ມີ ຄວາມໄຂ້ຢ່າໃຫ້ໄດ້ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ ເອົາ ໃຫ້ຢູ່ດີມີແຮງເນາະ ໂດຍ ອາຍຸໝັ້ນຂວັນຍືນ ລ່ຳລວຍເງິນທອງເດີ ທາງເອື້ອຍມັດທຸກໍໄດ້ເນາະ ບຸນຮັກສາເທວະດາຄຸ້ມຄອງເພິ່ນເນາະ ໂດຍ ສາທຸ ເປັນຜູ້ໃຫຍ່ທີ່ຊ່ວຍເຫຼືອເຈົ້າມາແຕ່ຕັ້ງ ໂດຍ ຄັ້ງແລກພຸ້ນເດີ ໂດຍ ເພິ່ນກໍຊ່ວຍເຈົ້າຫຼາຍໆເດີ ເຮົາກໍໄດ້ຍ້ອນແລ້ວ ໄດ້ຍ້ອນເພິ່ນເນາະ ໂດຍ ເນາະ ກະຕ໊ອບນີ້ກໍໄດ້ຍ້ອນເພິ່ນ ພີ່ນ້ອງເອີຍນີ້ ໂດຍ ເພິ່ນກໍຝາກເງິນມາ ໂດຍ ຜ່ານບໍ່ຫຼ້າເນາະ ບໍ່ຫຼ້າກໍໄປຊື້ເຂົ້າຂອງໃຫ້ເພິ່ນເນາະ ແລ້ວກໍໄດ້ມອບເງິນໃນສ່ວນທີ່ເຫຼືອໃຫ້ ອັນນີ້ຄືກັນເນາະ ເພິ່ນກໍຝາກມາ ອັນນ່າ ໃຫ້ຊຸມເຈົ້າເນາະ ສ່ວນທີ່ເຫຼືອບໍ່ຫຼ້າກໍຊິໃຫ້ຄ່ານ້ຳມູກນ້ຳມັນຊຸມເຈົ້າເນາະ ເອົາໄປເອົາເດີ ໂດຍ ສູ້ໆເນາະ ສູ້ໆຕໍ່ໄປ ເນາະ ບໍ່ຫຼ້າກໍຄິດແລ້ວວ່າຄິດຕາຍແລ້ວ ຊິໄດ້ຊິມີເງິນຊື້ໃຫ້ຊຸມເຈົ້າເນາະ ໂດຍ ບໍ່ຫຼ້າກໍບໍ່ມີເງິນຫຼາຍເດີ ໂດຍ ເດືອນນີ້ກໍເວົ້າຕາມຕົງເນາະ ເວົ້າໃຫ້ຟັງຕົງເລີຍເນາະ ໂດຍ ໄດ້ເງິນຈາກຢູທູບ ພີ່ນ້ອງເອີຍ ກໍປະມານມົ້ງຢູ່ 110 120 ນີ້ແຫຼະ ໂດຍ ຊິເບິດເດືອນແຫຼະ ໂດຍ ແລ້ວກະເງິນສ່ຳນັ້ນເນາະ ໂດຍ ຢ່າໃຫ້ບາບຢ່າໃຫ້ເວນ ກໍບໍ່ໄດ້ປະໝາດເນາະ ມັນຄ່າໃຊ້ຈ່າຍຄ່າຄອງຊີບມັນຫຼາຍນະ ສຳລັບເຮົາເດີນທາງເນາະ ໂດຍ ແບບວ່າສຳລັບເຮົາເດີນທາງມາຊ່ວຍເຫຼືອແມ່ນບໍ່ ໂດຍ ແລ້ວກະໄປຫັ້ນໄປນີ້ກໍຕ້ອງຊື້ຂອງຢູ່ຂອງກິນ ສ່ວນຫຼາຍກະເອົາເວລາແຕ່ລະມື້ ໂດຍ ມາຖ່າຍທຳນີ້ແຫຼະ ມາຫາ ໂດຍ ຊ່ວຍເຫຼືອຊຸມເຈົ້ານີ້ແຫຼະ ໂດຍ ມັນກໍບໍ່ຄ່ອຍມີເວລາຊິຫາຢູ່ຫາກິນແມ່ນບໍ່ ໂດຍ ການຊ່ວຍເຫຼືອຊຸມເຈົ້າກໍບໍ່ແມ່ນຂອງງ່າຍແມ່ນບໍ່ ໂດຍ ເຮົາຖ່າຍຄລິບເມືອ ເຮົາກໍຕ້ອງໄປລຽບລຽງຄລິບເນາະ ໂດຍ ແລ້ວກໍຕ້ອງໄປຕັດຕົງຕັດຕໍ່ເນາະ ເພື່ອຊິແລ້ວຄລິບໜຶ່ງກໍເປັນຊົ່ວໂມງ 2 ຊົ່ວໂມງ ຈົນບໍ່ໄດ້ມີເວລາຫຍັງ ບໍ່ແມ່ນວ່າບໍ່ເມື່ອຍໃດ ໂດຍ ເມື່ອຍກວ່າຊິໄດ້ຄລິບແຕ່ລະອັນເນາະ ມັນກໍຄ່ອນຂ້າງຈະໃຊ້ເວລາຫຼາຍພີ່ນ້ອງເອີຍ ທຸກໆຄລິບເນາະ ແລ້ວກະເພື່ອຊິຖ່າຍທຳຊຸມເຈົ້ານີ້ກະໃຊ້ເວລາອີກ ແລ້ວກະໄປຕັດຕໍ່ຄືເວົ້າຫັ້ນແຫຼະເນາະ ມັນກະລຳບາກເນາະ ເພື່ອຊິໄດ້ເງິນວ່າຊັ້ນຊະ ເຮົາກະບໍ່ມີເວລາເນາະ ຊິຫາຢູ່ຫາກິນ ບໍ່ລະກະເອົາເງິນເຫຼົ່ານີ້ໄປຊື້ເນາະ ເຂົ້າຂອງ ຖ້າຜູ້ໃຫຍ່ເພິ່ນບໍ່ຊ່ອຍມາເນາະ ຄືທາງອັນຫຼັກໆໃນຊ່ອງວາລະເນາະ ກໍຄືທາງແມ່ຕູ້ເນາະ ແມ່ຕູ້ USA ທີ່ຊ່ວຍເຫຼືອທາງວາລະມາຕະຫຼອດເນາະ ແລ້ວກໍທາງແມ່ທ່ອນແກ້ວເນາະ ແມ່ຕູ້ນົງຄຳບຸນເຮືອງ ພໍ່ຕູ້ບຸນຈັນຄຳບຸນເຮືອງເນາະ ຜູ້ທີ່ຊ່ວຍເຫຼືອໃຫ້ຄ່າໃຊ້ຈ່າຍພີ່ນ້ອງ ນ້ຳມູກນ້ຳມັນມາຕະຫຼອດພີ່ນ້ອງເອີຍ ວາລະກະດີມົກດີໃຈຫຼາຍ ຖ້າບໍ່ມີອັນນ່າ ພະຄຸນເພິ່ນເນາະ ວາລະກະບໍ່ໄດ້ມີອັນນ່າ ຈຸດຢືນເນາະ ແທບຈະບໍ່ມີໂອກາດໄດ້ມາຊ່ວຍເຫຼືອຊຸມເຈົ້າຫັ້ນແຫຼະເດີ ອາໄສເງິນເດືອນຢູທູບນີ້ບໍ່ໄດ້ກິນເນາະ ກໍຖືວ່າຖ່າຍຊຸມເຈົ້ານີ້ຖ່າຍໄປຊື່ໆ ບໍ່ມີເງິນຫຍັງເລີຍດອກ ສ່ຳວ່າເນາະ ອາໄສອັນຍອດວິວມັນກໍບໍ່ໄດ້ພີ່ນ້ອງເອີຍ ຊຸມື້ນີ້ເນາະ ມັນກໍບໍ່ໄດ້ ຈັກຊິເຮັດຈັ່ງໃດ ຂໍໃຫ້ຊຸມເຈົ້າສູ້ໆເດີເນາະ ຖ້າບໍ່ມີຜູ້ໃຫຍ່ເຫຼົ່ານີ້ເນາະ ພີ່ນ້ອງເນາະ ບໍ່ລະກະບໍ່ສາມາດເດີນທາງໄປຊ່ອຍຄົນໄດ້ ຄືເວົ້າໃນເບື້ອງຕົ້ນຫັ້ນແຫຼະພີ່ນ້ອງເນາະ ກະລຳບາກລຳບົນຫຼາຍ ຝົນຕົກກະບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເອີຍ ຕ້ອງແຂ່ງລຸຍ ຢູທູບນີ້ມັນຕ້ອງລົງຄລິບຫຼາຍພີ່ນ້ອງ ມັນເຖິງຈະໄດ້ເງິນເນາະ ມື້ໜຶ່ງກໍຕ້ອງຢ່າງຕ່ຳກໍໃຫ້ມັນໄດ້ຫ້າຫົກຄລິບພີ່ນ້ອງເອີຍ ຖ້າຈັ່ງຊິໄດ້ 400 500 ຫຼຽນ ຖ້າວ່າມື້ໜຶ່ງບໍ່ໄດ້ຄລິບສ່ຳນີ້ກໍຄືວ່າບໍ່ມີໂອກາດໄດ້ເງິນເລີຍເນາະ ທາງຄຸນເຈົ້າກໍສູ້ເດີ ໃນເມື່ອມີໂອກາດເນາະ ຜູ້ໃຫຍ່ເພິ່ນ ຢິບຍື່ນໃຫ້ແຫຼະ ຕັ້ງມົກຕັ້ງໃຈຮ່ຳຮຽນເດີ ໂດຍ ສູ້ຕໍ່ໄປ ບາດນີ້ພະຍາຍາມຮຽນ ໂດຍ ແລ້ວກະເອົາຜົນງານມາໃຫ້ເບິ່ງເດີ ຊິມາຖ່າຍ ໂດຍ ຂຽນຊື່ຕົວເອງໃຫ້ໄດ້ ບາດນີ້ຖາມນາຍຄູເດີ ໂດຍ ເອົາ ສູ້ໆ ໂດຍ ດີມົກດີໃຈນຳເພິ່ນພີ່ນ້ອງເອີຍ ເອົາ ບາດນີ້ແຍກຍ້າຍກັນໄປຫາລ້ຽງແບ້ ໄປ ໂອເຄພີ່ນ້ອງເອີຍ ບໍ່ລະກະນີ້ແຫຼະ ຊິມາເບິ່ງບ່ອນເພິ່ນຊິເຮັດຕ້ອນຕໍ່ໜ້ອຍໜຶ່ງພີ່ນ້ອງ ກໍຊິກັບ ເພາະວ່າມື້ນີ້ເພິ່ນບໍ່ໄດ້ເຮັດເນາະ ເພິ່ນອອກໄປ ອັນນ່າ ວຽກບ້ານແຕ່ເຊົ້າເນາະ ຕ້ອງຊ່ວຍເຫຼືອທາງບ້ານແດ່ພີ່ນ້ອງ ເພາະວ່າສັງຄົມພີ່ນ້ອງ ຫຼືວ່າການທີ່ຢູ່ໃນໝູ່ບ້ານເນາະ ກໍຕ້ອງຊ່ວຍເຫຼືອເຊິ່ງກັນແລະກັນເນາະພີ່ນ້ອງ. ໃນເມື່ອທາງບ້ານເພິ່ນປະກາດວ່າໃຫ້ໄປຊ່ວຍກັນເນາະ ກໍຄືເປັນການເຮັດວຽກລວມໃນໝູ່ບ້ານເນາະພີ່ນ້ອງ ກໍເພື່ອໃຫ້ລູກຫຼານມີໂຮງຮ່ຳໂຮງຮຽນເນາະ ເພິ່ນກໍໄປຫາຕັດໄມ້ຕັດຫຍັງມາ ໜ້າຊິຕໍ່ເຕີມໂຮງຮຽນແຫຼະພີ່ນ້ອງ ເພາະວ່າໂຮງຮຽນເປີດໃໝ່ ບາງເທື່ອພາຍຸຝົນລົມມັນພັດ ມັນຕົກໃສ່ ມັນເກົ່າ ມັນແກ່ ມັນເດາະ ພີ່ນ້ອງເອີຍ ກໍເລີຍສ້ອມແຊມເນາະ ທາງໝູ່ບ້ານນີ້ກໍໄດ້ ເພາະວ່າຊິໄດ້ເປີດເທີມແຫຼະເນາະ ຄືເບື້ອງຕົ້ນທີ່ວ່າລາໄດ້ເວົ້າໄປຫັ້ນແຫຼະພີ່ນ້ອງເອີຍ. ເພິ່ນກໍຍັງບໍ່ມີເວລາເຮັດ ນີ້ເພິ່ນກໍຊິເຮັດນີ້ ເພິ່ນກຳລັງຊິເຮັດແຫຼະພີ່ນ້ອງ ຖິ້ມປີກໄມ້ປີກຫຍັງໃສ່ນີ້ ຕັດມານີ້ເນາະ ຕອນກໍໄດ້. ໂອເຄພີ່ນ້ອງເອີຍ ຄລິບນີ້ວ່າລາກະຊິໄດ້ຂໍຕົວລ່ຳລາກ່ອນພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ວ່າລາກະຊິໄດ້ໄປຊື້ເຂົ້າໃຫ້ທາງຄອບຄົວນ້ອງລິນດາ ກັນຍາ ແລະກະຄອບຄົວແມ່ໄກ່ທອງເນາະ ແລະກະທາງຄອບຄົວນ້ອງຕຸ້ຍເນາະ ເງິນທາງຜູ້ໃຫຍ່ຈາກຝັ່ງໄທເນາະ ເພິ່ນຝາກມາຊື້ເຂົ້າໃຫ້ຄອບຄົວນີ້ເນາະ ເຫຼົ່ານີ້ແຫຼະພີ່ນ້ອງເອີຍ ເພິ່ນກໍຄືທາງພໍ່ວໍລິວຸດເນາະ ທອງຈັນ ພີ່ນ້ອງເອີຍເນາະ ເພິ່ນກໍໄດ້ຝາກເງິນມາໃຫ້ວ່າລາ 5,200 ພີ່ນ້ອງເອີຍເນາະ 5,200 ເນາະ ທີ່ເຫຼືອເພິ່ນກໍຫັກເອົາຄ່າບັນຊີເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເອີຍ ອັນນ່າ ວ່າລາຊິໄດ້ຂໍຕົວລ່ຳລາໄປກ່ອນເນາະ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.